ຂ້ອຍກິນແຕ່ຊຸດດຽວແລ້ວ ບໍ່ກິນຕໍ່ເນື່ອງກໍໄດ້ບໍ? ຊຸດດຽວຕ້ອງມາເບິ່ງວ່າຊຸດດຽວນີ້ໝາຍເຖິງພິມໜຶ່ງກ່ອງນີ້ບໍ? ເພາະວ່າພິມໜຶ່ງກ່ອງຈະມີຢູ່ 40 ແຄບຊູນ ກິນໄດ້ 20 ມື້ເນາະ. ຖ້າວ່າເຮົາເປັນຄົນເກີດເອງ ຫາກໍເກີດໃໝ່ໆນີ້ ກິນຕໍ່ເນື່ອງສອງກ່ອງພຽງພໍ. ສອງກ່ອງນີ້ນະ ຄືແມ່ເປົ້າເອງກໍກິນຕໍ່ເນື່ອງແຄ່ສອງກ່ອງ ແລ້ວກໍຢຸດເລີຍ ແລ້ວກໍບໍ່ມີບັນຫາເຈັບຫຼັງປວດແອວໜາວໃນອີ່ຫຍັງຕາມມາເລີຍ. ແຕ່ຖ້າເຮົາປາດເກີດ ແມ່ເປົ້າຈະແນະນຳໃຫ້ກິນຕໍ່ເນື່ອງສອງຫາສາມກ່ອງຂຶ້ນໄປ. ຢ່າງໜ້ອຍຕໍ່ເນື່ອງບໍ່ເກີນສາມກ່ອງກໍໄດ້ ແມ່ປາດເກີດ. ເພາະວ່າຫຍັງ? ແມ່ປາດເກີດຈະມັກມີອາການເຈັບຫຼັງປວດແອວໜາວໃນຕາມມາ. ມັນບໍ່ໄດ້ເຈັບນະເດືອນແລກ ສອງເດືອນແລກທີ່ເຮົາຫາກໍເກີດ ຫາກໍປາດ, ແຕ່ສ່ວນໃຫຍ່ແມ່ປາດເກີດຈະມັກເຈັບຫຼັງ 3 ເດືອນຂຶ້ນໄປ ຈະມັກເຈັບຫຼັງປວດແອວຕາມມາຫັ້ນນະ. ແມ່ເປົ້າຈຶ່ງແນະນຳແມ່ປາດເກີດນະ ກິນຕໍ່ເນື່ອງສາມກ່ອງ. ແລ້ວຖ້າແມ່ທີ່ວ່າເກີດມາແລ້ວໄດ້ເດືອນໜຶ່ງ 2 ເດືອນ 3 ເດືອນ 6 ເດືອນ ແຕ່ຂ້ອຍມີອາການເຈັບຫຼັງປວດແອວ ໃຫ້ກິນຕໍ່ເນື່ອງສອງຫາສາມກ່ອງ. ຖ້າວ່າແມ່ໃດທີ່ວ່າ ໂອ້ຍ ຂ້ອຍບໍ່ໄດ້ມີອາການເຈັບຫຼັງປວດແອວໜາວໃນອີ່ຫຍັງ ແຕ່ຂ້ອຍຢາກກິນເພື່ອທົດແທນການຢູ່ໄຟ ບຳລຸງນ້ຳນົມ ຟື້ນຟູພາຍໃນໂດຍລວມ ກິນກ່ອງໜຶ່ງພຽງພໍ. ຂັບນ້ຳຄາວປາ ຟື້ນຟູພາຍໃນຮ່າງກາຍແມ່ໂດຍລວມ ກິນກ່ອງໜຶ່ງໄດ້. ແຕ່ຖ້າຈະໃຫ້ກິນຄົບໂດສ ແມ່ເປົ້າຈະແນະນຳຕໍ່ເນື່ອງສອງກ່ອງ ສອງກ່ອງກະ 40 ມື້. ເຮົາຢູ່ໄຟກະສ່ຳວ່າເຮົາໄດ້ຢູ່ໄຟເປັນ 40 ມື້ແລ້ວ. ເພາະວ່າຫຍັງກິນສອງກ່ອງ? ກິນຕໍ່ເນື່ອງສອງກ່ອງ ມັນຈະຊ່ວຍໃນເລື່ອງຂອງ ໜຶ່ງ ໄປປັບສົມດຸນໃຫ້ທາດໄຟໃນຮ່າງກາຍເຈົ້າ. ກິນກ່ອງໜຶ່ງມັນຊິປັບສົມດຸນໄດ້ບໍ່? ຂະໜາດກິນຢາປັບຮໍໂມນຍັງຕ້ອງປັບຮອດ 3 ເດືອນເລີຍ ທີ່ໝໍຈັດໃຫ້ ເຈົ້າຕ້ອງກິນຢາປັບຮໍໂມນຕໍ່ເນື່ອງ 3 ເດືອນ. ແຕ່ເຈົ້າກິນພິມປັບຮໍໂມນນີ້ນະ 2 ເດືອນຕໍ່ກັນສອງກ່ອງກໍພຽງໄດ້ ກໍໄດ້. ກິນປັບຮໍໂມນຕໍ່ເນື່ອງສອງກ່ອງ, ກິນປັບສົມດຸນທາດໄຟຕໍ່ເນື່ອງສອງກ່ອງ, ກິນບຳລຸງຟື້ນຟູແກ້ອາການລົມພິດໜາວໃນ, ເຈັບຫຼັງປວດແອວ ທີ່ວ່າມັກວິນເມື່ອຍງ່າຍ, ປວດກ້ານຄໍຊີ້ນະ, ຕໍ່ເນື່ອງຂຶ້ນໄປສອງກ່ອງ. ການກິນມັນຈະຂຶ້ນກັບບັນຫາພາຍໃນທີ່ເຮົາຢາກເບິ່ງແຍງ, ບັນຫາສຸຂະພາບຂອງເຮົາ, ເພາະວ່າສຸຂະພາບຫຼັງເກີດແຕ່ລະຄົນມີບັນຫາບໍ່ຄືກັນ. ບາງຄົນມີແຕ່ອາການເຈັບແອວ ສອງກ່ອງກໍໄດ້. ບາງຄົນບໍ່ມີອາການຫຍັງເລີຍ, ແຄ່ຢາກກິນເພື່ອແບບ ຕົວເອງຢູ່ໄຟໄດ້ບໍ່ເຕັມທີ່ ແລ້ວກິນໄປແທນຢູ່ໄຟຊື່ໆ ກ່ອງໜຶ່ງກໍໄດ້ ຊີ້ນະ. ບາງຄົນ ໂອ້ຍ ນ້ຳນົມຂ້ອຍມັນເລີ່ມແຫ້ງແລ້ວ, ຂ້ອຍຢາກກິນເພື່ອກູ້ນ້ຳນົມ ກ່ອງໜຶ່ງກໍໄດ້. ຂຶ້ນກັບບັນຫາທີ່ແມ່ຢາກເບິ່ງແຍງ, ທັກມາປຶກສາແມ່ເປົ້າກ່ອນໄດ້ເນາະ, ຈະໄດ້ແນະນຳຖືກ, ເພາະວ່າຮ່າງກາຍແຕ່ລະຄົນບໍ່ຄືກັນ, ອາຫານການກິນ, ການໃຊ້ຊີວິດປະຈຳວັນແຕ່ລະຄົນບໍ່ຄືກັນ. ເຮົາຊິໄປແບບ ເຈົ້າກິນສອງກ່ອງລະພໍ, ຂ້ອຍກິນກ່ອງໜຶ່ງກໍພໍ, ມັນບໍ່ສະເໝີກັນປະ ມັນແບບວ່າ ມັນບໍ່ຄືກັນຫັ້ນນະ. ບາງຄົນນະ ປາດເກີດນີ້ກິນຕໍ່ເນື່ອງສອງກ່ອງກໍພໍ. ເພາະວ່າຫຍັງ? ເຂົາປາດເກີດ ແຕ່ເຂົາບໍ່ໄດ້ຄະລຳອາຫານເກີນໄປ, ເຂົາຍັງເບິ່ງແຍງຮັກສາສຸຂະພາບເຂົາດີຢູ່, ຍັງກິນບຳລຸງ, ຍັງເຮັດໃຫ້ຈິດໃຈຕົວເອງແຈ່ມໃສຢູ່. ບາງຄົນເດີ ແມ່ເປົ້າເຫັນ ບາງຄົນນະ ເກີດລູກມາລະຄະລຳເບິດທຸກຢ່າງ. ບາດນີ້ຕົວເອງຊິກິນຫຍັງລະຄິດຢ້ານເດ້ບາດນີ້. ຢາກກິນເຂົ້າປຽກນີ້ກໍຢ້ານ, ຢ້ານຄຳວ່າຜິດ, ຜິດຕັ້ງແຕ່ຄິດ. ແລະກິນຢາປົວຕົວເອງມາເບິດທຸກບ່ອນ, ທັງໄປປົວໂຮງໝໍ, ທັງອີ່ຫຍັງຕໍ່ອີ່ຫຍັງ ກໍບໍ່ດີບໍ່ຫາຍຂາດ. ຢາພື້ນເມືອງຄືຊິເບິດປ່າລະຕິເບາະ, ກໍຍັງບໍ່ເຊົາ. ແມ່ເປົ້າບອກວ່າລອງເປີດໃຈກິນພິມນີ້ເບິ່ງ ໃຫ້ມັນໄປປັບຮໍໂມນ, ເພາະວ່າການກິນຢາພື້ນເມືອງ ຖ້າເຈົ້າກິນບໍ່ຖືກຕຳລັບສູດຢາຫັ້ນນະ ມັນກະຊ່ວຍຮ່າງກາຍເຈົ້າບໍ່ໄດ້ນະ. ມີແຕ່ຊິເຮັດໃຫ້ຕັບໄຕເຈົ້າຊຸດໂຊມ ຖ້າເຈົ້າກິນແລ້ວເຈົ້າບໍ່ກອງ ເຈົ້າບໍ່ຕອງມັນດີໆຫັ້ນນະ. ດັ່ງນັ້ນລອງກິນພິມນີ້ເບິ່ງ, ກິນໄປເບິ່ງແຍງພາຍໃນຮ່າງກາຍໂຕເອງ, ເບິ່ງວ່າມັນຊິມີຫຍັງປ່ຽນແປງບໍ່, ແຕ່ວ່າຕ້ອງກິນຕໍ່ເນື່ອງຢ່າງໜ້ອຍສອງກ່ອງ. ຖ້າວ່າເຮົາມີບັນຫາສຸຂະພາບທີ່ສະສົມມາດົນ ເປັນ 3 ເດືອນ ເປັນ 6 ເດືອນ ເປັນປີ ເປັນ 2 ປີ, ບາງຄົນປົວອາການວິນເມື່ອຍງ່າຍນີ້ນະ 3 ປີ ໄປມາເບິດທຸກໂຮງໝໍ ກະບໍ່ເຊົາ. ແມ່ເປົ້າໃຫ້ແນະນຳລອງເປີດໃຈເບິ່ງນະ, ເພາະວ່າດ້ວຍໂຕໂຕເອງນີ້ເນາະ, ກ່ອນວ່າຊິກ້າກາລັນຕີວ່າໃນສ່ວນໂຕອາການວິນເມື່ອຍປວດຫົວທີ່ວ່າແບບເໝືອນເຮົາກິນຫຍັງຜິດ ຫຼືເຮົາຜິດກິນອີ່ຫຍັງມາຊີ້ນະ, ແມ່ເປົ້ານີ້ນະ ເຈີປະສົບການດ້ວຍໂຕເອງເລີຍ. ຕອນເກີດລູກໃໝ່ໆໄດ້ 1 ເດືອນ ແລ້ວໂຕເອງໄປເຮືອນດີທີ່ຂໍລົງເຮືອນແລ້ວ ແລ້ວໄປລະໄປເພາະໄປໂມ້ນຳ ເພາະວ່າເຮືອນດີນະບ່າວໝູ່ເນາະ ໄປເພາະໄປໂມ້ນຳ ແລ້ວໄປລະໂຕເອງໄປຮອດລະໄປກິນຈືນປາແດກແບບເມືອງຫຼວງ ໃສ່ເຂົ້າໝາກປັ້ນໜຶ່ງກັບທອດປາແດກຕັກມາຍັງກິນບໍ່ເບິດຊ້ຳນະ ກິນໜ້ອຍດຽວໜຶ່ງດອກ ເພາະວ່າເບິດເຂົ້າປັ້ນໜຶ່ງລະຍັງບໍ່ເບິດເຂົ້າຮອດປັ້ນຊ້ຳ ນ້ອງສາວໂທນຳວ່າໃຫ້ກັບໄປເອົາລູກ ເພາະວ່າຕອນນັ້ນນາງຍັງບໍ່ເຄີຍມີລູກ ລະນາງບໍ່ຮູ້ເອົາເດັກນ້ອຍ ໂຕເອງລະປະລູກຜູ້ທີສອງນີ້ປະໄວ້ນຳນາງ ປະໄວ້ລະໂຕເອງຮີບແລ່ນມາເຮືອນໝູ່ ວ່າຊິມານັ່ງລົມເມົ້າມອຍກັນ ພໍໃຫ້ຢ່ອນໃຈໜ້ອຍໜຶ່ງຊັ້ນເດ ຟາດວ່ານາງໂທນຳໆໆ ໃຫ້ກັບມາເອົາ ເພາະວ່າລາວໄຫ້ ກັບກະກິນຍັງບໍ່ເບິດ ອັນພໍດີເບິດເຂົ້າປັ້ນໜຶ່ງທີ່ໂຕເອງປັ້ນມາ ລະກະຂຶ້ນລົດຄອບກັບ ກັບໄປໄດ້ເຄິ່ງທາງ ຍັງບໍ່ທັນຮອດເຮືອນ ໄດ້ຂຶ້ນລົດໄດ້ເຄິ່ງທາງ ມີອາການປວດກ້ານຄໍນີ້ນະ ລະລາຍຕາ ຕານີ້ລາຍແບບ ເປັນຕາແບບມົວໆ ຄືຄົນຕາຟາງຫັ້ນນະ ແນມແລ້ວແບບມັນເປັນພາບເບີໆຫັ້ນນະ ລະວິນຫົວເຈັບຫົວນີ້ ຕຸບໆໆໆ ເຂົ້າແບບຄື ລະກະມີອາການແບບຄືງ່ວງນອນ ຄືແບບຕາຊິປິດນີ້ນະ. ແມ່ເປົ້າຮອດເຮືອນປຸບ ແມ່ເປົ້າໄປກິນພິມນີ້ໃສ່ສອງເມັດ ແລ້ວແມ່ເປົ້າກິນນ້ຳດື່ມເຄິ່ງຕຸກຫົວເສືອ ອຶກໆໆໆ ລະກະວາງ ອຶກໆໆໆ ອີກ ລະກະວາງ ປະມານ 5 ນາທີນີ້ແຫຼະ ອາການນະດີຂຶ້ນ ຈາກທີ່ວ່າເຮົາມາຮອດເຮືອນ ແມ່ເປົ້າມາຮອດເຮືອນແລ້ວໃຫ້ຜົວເອົາລູກເນາະ ແລ້ວໂຕເອງຫັ້ນຍ່າງເຂົ້າຫ້ອງ ກິນພິມແລ້ວຍ່າງເຂົ້າຫ້ອງ ວ່າມັນຢາກນອນ ຕາຄືຊິປິດ ກະຍ່າງເຂົ້າຫ້ອງໄປຊິຫຼັບ ແຕ່ມັນບໍ່ຫຼັບ ເລັ່ງກິນນ້ຳກິນນ້ຳໃສ່ ແລ້ວບາດນີ້ອາການດີຂຶ້ນ ລະກາຍເປັນຄົນບໍ່ໄດ້ຢາກນອນ ກະຍ່າງອອກມາລົມນ້ອງລົມຜົວ ເວົ້າອາການໃຫ້ເຂົາເຈົ້າຟັງ. ນີ້ຄືປະສົບການທີ່ແມ່ເປົ້າກິນເອງ ເຈີເອງກັບຜົນ ຊຶ່ງແມ່ເປົ້າເປັນຄົນທີ່ບໍ່ໄດ້ເຊື່ອເລື່ອງຜິດກຳ. ບອກຕົງໆວ່າແມ່ເປົ້າເປັນຄົນບໍ່ໄດ້ເຊື່ອເລື່ອງຜິດກຳ. ແມ່ເປົ້າຄິດວ່າເຮົານະ ຖ້າເຮົາບໍ່ຄິດເຖິງມັນຫັ້ນນະ ມັນກະບໍ່ເກີດ. ເຂົ້າໃຈຄຳວ່າຈິດດຶງດູດບໍ່? ກົດດຶງດູດ ກົດແຮງດຶງດູດຫັ້ນນະ ເຮົາບໍ່ຄິດເຖິງມັນ ມັນກະບໍ່ເກີດກັບເຮົາ. ແຕ່ຖ້າເຮົາໄປຄິດອັນໃດ ເຮົາກະຢ້ານໄວ້ກ່ອນ ມັນແບບຊິກິນເຂົ້າປຽກ ຊິກິນເຝີ ກະຄິດຢ້ານໄວ້ກ່ອນວ່າຜິດກຳ ຊິກິນຊີ້ນ ຊິກິນໝູ ກະຢ້ານວ່າຜິດກຳ. ແລ້ວມັນຜິດຕັ້ງແຕ່ເຮົາຄິດພຸ້ນແລ້ວ ມັນບໍ່ແມ່ນຜິດຕອນເຮົາກິນ. ແມ່ເປົ້າເຊື່ອແບບນີ້ ກະເລີຍເຮັດໃຫ້ໂຕເອງມາເຈີຕອນນັ້ນແຫຼະ ແລະ ຫຼັງຈາກນັ້ນມາກະບໍ່ມີອາການແບບນັ້ນອີກເລີຍ. ມີຄັ້ງດຽວຫັ້ນຕອນໄປເຮືອນດີກິນທອດປາແດກ ຊຶ່ງທອດປາແດກແບບເມືອງຫຼວງ ມັນຈະໃສ່ຂ່າ ຂີງ ບັກເລັ່ນ ອີ່ຫຍັງແບບຄົບເຄື່ອງແບບຂອງເມືອງຫຼວງເລີຍ ຊຶ່ງໂຕເອງບໍ່ໄດ້ກິນດົນຕັ້ງແຕ່ຕອນເປັນສາວ ຕັ້ງແຕ່ແມ່ເສຍພຸ້ນແຫຼະ ໄປແຕ່ປີ 2005 2006 ບໍ່ໄດ້ກິນທອດປາແດກນີ້ມາອີກເລີຍ ແລ້ວມາກິນຕອນເກີດລູກຜູ້ທີສອງຕອນປີ 2017 ນັ້ນ ລະມີອາການແບບນັ້ນລະຄັ້ງດຽວ ລະກະເຊົາມາເລີຍ. ຕອນນີ້ນະ ຢາກກິນຫຍັງກະກິນ ຢາກເຮັດຫຍັງກະເຮັດ ຢາກໄປໃສກະໄປ ແບບວ່າບໍ່ໄດ້ແບບວ່າຊິມີອາການຜິດອີ່ຫຍັງມາອີກເລີຍ. ດັ່ງນັ້ນແມ່ເປົ້າຈຶ່ງຢາກແນະນຳແມ່ໆລອງເປີດໃຈເບິ່ງ ແລ້ວຖ້າບໍ່ແນ່ໃຈວ່າຕ້ອງກິນຈັກກ່ອງ ອາການຂ້ອຍນີ້ຕ້ອງກິນແບບໃດ ຮັກສາແບບໃດ ກິນເບິ່ງແຍງແບບໃດ ທັກມາປຶກສາແມ່ເປົ້າກ່ອນໄດ້ ພ້ອມໃຫ້ຄຳແນະນຳນະ.